ສະບາຍດີທຸກຄົນເດີ ສະບາຍດີຍາມມື້ແລງເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ມື້ນີ້ກະຄ້າຍຄ່ຳລົງແລງເນາະພໍ່ແມ່ພີ່ນ້ອງ. ຝົນຕົກໄປຊ່ວງບ່າຍໆຫັ້ນເນາະ ແຕ່ວ່າຕອນນີ້ມັນເຊົາແລ້ວ. ນີ້ທຸກຄົນນີ້ ມື້ນີ້ອຸປະກອນຂອງເຮົາ ເບິ່ງ ຈະຊີ້ໃຫ້ເບິ່ງ ນີ້ ອັນນີ້ຄືອຸປະກອນຈະຕຽມລົງ ປາດຄັນໄຮ່ຄັນນາເນາະ ແບບວ່າສ້ອມອັນທໍ່ອີ່ຫຍັງຫັ້ນນະທຸກຄົນ. ເບິ່ງນີ້ ອຸດສາເອົາໃສ່ລົດອີ່ຫຍັງຄັກແນ່ ສຸດທ້າຍຝົນຕົກ ແລ້ວກະຍັງຄາຢູ່ແບບນີ້ເນາະ ລົດອີແຕນເຮົາ ຕຽມໄວ້ຢ່າງດີເນາະ. ມາ ຈະພາມາເບິ່ງບັນຍາກາດຍາມແລງເນາະ ແລ້ວກະຈະພາມາເບິ່ງເນາະ FC ເພິ່ນຖາມມາວ່າ ອັນສາຍພັນທີ່ເພາະໄກ່ ມີສາຍພັນອີ່ຫຍັງແດ່ພຸ້ນນະ. ມັນກະມີສາຍໂກເຊັມເນາະ ແລ້ວກະພະມ້າອີ່ຫຍັງມັນກະມີຢູ່ທຸກຄົນເດີ. ນີ້ ນີ້ ແລ້ວກະ FC ເພິ່ນບອກວ່າແບ່ງແດ່ເນາະ ຕອນນີ້ມັນຍັງບໍ່ທັນພໍແບ່ງເນາະທຸກຄົນ ມີແຕ່ໄກ່ນ້ອຍແບບນີ້ຫັ້ນນະທຸກຄົນນີ້ເນາະ. ແຕ່ວ່າອັນປ່ອຍອອກສ່ວນຫຼາຍກະມີແຕ່ຊ່ຳນີ້ເນາະ ເພາະວ່າເຂົາຢາກໄດ້ກ່ອນເນາະທຸກຄົນເນາະ ເຫັນບໍ່? ເບິ່ງເປກະມາຢູ່ນີ້ເລີຍເນາະ ນອນເຝົ້າໄກ່ ນອນເຝົ້າໄກ່ໂດຍສະເພາະເລີຍເດ້ນີ້ທຸກຄົນ. ຫິ ອີ່ຫຍັງນະ ຄືໄກ່ຕຸຍແທ້ທຸກຄົນ. ອຸ້ຍຕາຍ ມາ ອອກມາດຳ ອອກມາ. ໂອ້ຍ ໝາເລີຍນີ້ມາກັດ ເຫັນບໍ່ທຸກຄົນ ຂະໜາດມານອນເຝົ້າເລີຍນີ້. ໂອ້ຍ ນີ້ ໂອ້ໂຫ ທຸກຄົນ ແຍ່ແລ້ວ ຂະໜາດມານອນເຝົ້າໄດ໋ນີ້. ໂອ້ຍ ຄືເປັນຈັ່ງຊີ້ນີ້ ດຳແມ. ໂອ້ຍ ເຈ້ຍ ທຸກຄົນເອີຍ ແມ້ແຕ່ຂະໜາດຢູ່ໃນອັນນັ້ນມານອນເຝົ້ານີ້. ເບິ່ງ ຕ້ອງເລາະເບິ່ງໄດ໋ນີ້ເນາະ. ມັນບໍ່ແມ່ນດອກໝານະທຸກຄົນເອີຍ ຄັນໝາມັນເອົາໄປກິນແລ້ວຢ້ານມັນຝົນຕົກເນາະ ຝົນຕົກແລ້ວມັນບໍ່ຄ່ອຍແຂງແຮງປານໃດເດ້ທຸກຄົນ. ທາງນີ້ກະສວນເນາະ ສວນຜັກ. ເດ້ ແດດມາແລ້ວເນາະທຸກຄົນ ຕາເວັນກະຊິຕົກດິນ. ໄກ່ກະມັນຍັງມາບໍ່ເບິດເນາະທຸກຄົນ ເພາະວ່າມັນຢູ່ໃນປ່າເນາະ. ຕອນນີ້ນີ້ ສາວສີກະມາ ອັນນີ້ກະຕາມຕິດຕະຫຼອດນີ້ນະ ຕາມຕິດຕະຫຼອດເລີຍ. ໂອ້ຍ ນີ້ ອັນນີ້ສາວສີປູກຕອນອັນນັ້ນຫັ້ນເນາະນີ້ ປະມານເດືອນຫຍັງກໍ ປະມານເດືອນກຸມພາເນາະນີ້ທຸກຄົນ ປູກໄວ້ ຕົ້ນງາມໆເນາະ. ເບິ່ງນີ້ ມັນກຳລັງອັນນັ້ນເນາະ. ທຸກຄົນ ຕອນແລກສາວສີລຸ້ນເນາະວ່ານ້ຳໜອງຈະບົກທຸກຄົນເອີຍ ນ້ຳຫັ້ນນະ ນີ້ ພໍທີ່ນີ້ນະ ຝົນຕົກລົງມາອີກເກືອບເຕັມທຸກຄົນເນາະ. ເບິ່ງນີ້ ແຕ່ວ່າໜອງສາວສີຫາ ມັນເລິກແຕ່ທາງດຽວ ທາງດຽວວ່າເລິກກໍວ່າບໍ່ເລິກເນາະທຸກຄົນ ເພາະວ່ານ້ຳແຕ່ລະເທື່ອມັນໄຫຼລົງໄປຫັ້ນເນາະ ອັນຝຸ່ນອີ່ຫຍັງນະ ມັນກໍເລີຍແບບບໍ່ນັ້ນແລ້ວ. ນີ້ແຫຼະ ໜອງໂຕນີ້ແຫຼະທີ່ສາວສີບອກວ່າລາຄາຂຸດຊ້ຳເຄິ່ງແສນນະທຸກຄົນ ເຂົາເຈົ້າຢາກໄດ້ 50,000 ເນາະທຸກຄົນເນາະ. ອັນນີ້ຫຼາຍຄົນກໍບອກວ່າ ໂອ້ຍ ສາວສີກໍຊ່ຳນັ້ນແຫຼະ ນ້ຳມັນແພງວ່າ. ອັນທີ່ວ່າອັນນີ້ຫາ ກໍຄືແບບຕັ້ງແຕ່ສາວສີຍັງຢູ່ ປະເທດໄທແຫຼະທຸກຄົນ. ສາວສີມາກໍຈະ 1 ປີແລ້ວ. ກ່ອນສາວສີຈະມານະ ສາວສີຖາມເນາະ ເພາະວ່າຄືໃນຊ່ວງທີ່ຍັງຫາເງິນໄດ້ພຸ້ນນະເນາະ ໃນຊ່ວງທີ່ຫາເງິນໄດ້ກໍເລີຍວ່າຢາກຂຸດໜອງຊ້ຳ ຢາກໃຫ້ມັນເລິກອີກ ແຕ່ວ່າເພິ່ນກໍຍັງເອົາແພງ. ຊ່ວງນັ້ນນະ ຍັງບໍ່ໄດ້ມີແບບບັນຫານ້ຳມັນເລີຍທຸກຄົນ ນ້ຳມັນກໍຍັງຖືກຢູ່ ແຕ່ວ່າຖ້າເພິ່ນຂຸດຈົກອີ່ຫຍັງ ເພິ່ນກໍເອົາແພງເຕີບເນາະທຸກຄົນເນາະ. ນີ້ ພວກນີ້ກໍສັ່ງມາໄວ້ໃຫ້ອັນອີ່ພໍ່ເພິ່ນປູກໄວ້ເນາະ. ກໍຄືເຮົາສັ່ງເບ້ຍນ້ອຍໆມັນມານະທຸກຄົນ ແບບ ແຕ່ວ່າເປັນອັນຕໍກິ່ງເນາະ. ນີ້ ມະມ່ວງຕໍກິ່ງ ກໍເອົາມາໄວ້ໃນຄັນໜອງນີ້ເນາະ ເຫັນບໍ່ທຸກຄົນ ປູກຕາມຄັນໜອງໄວ້. ອັນແຖວນີ້ກໍມີແຕ່ອັນນັ້ນເນາະ ໃບໜາດນີ້ທຸກຄົນ ຕົ້ນໜາດທີ່ໄວ້ ອັນເປັນສະໝຸນໄພກໍວ່າໄດ້ເນາະ ສາວສີຕົ້ມກິນຢູ່ນີ້ ໃບໜາດ ແລ້ວກໍຕົ້ນນີ້ເນາະ ຕົ້ນນີ້ກໍເປັນດອກ ແຕ່ມັນບໍ່ຈັບເນາະທຸກຄົນ ຈັກເຮັດຈັ່ງໃດ. ບອກວິທີແດ່ເດີ ໃຜຮູ້ກໍ ເປັນນ້ອຍໆດຽວເນາະ. ໝາກມ່ວງທູອີທີ ທີທູເຮົານີ້ ໝາກມ່ວງແອັບເປິ້ນເນາະທຸກຄົນ. ນີ້ກໍນັບໝາກກໍຄູ່ເນາະ ໄດ້ເຈັດໝາກແປດໝາກເອງແລ້ວທຸກຄົນເນາະ. ເນີ້ຍ ລຸ້ນເນາະ ເບິ່ງເນາະ ໝາກນີ້ມັນບໍ່ມີໃຜເຫັນເດ້ທຸກຄົນ ແຕ່ວ່າສາວສີມານັບແຫຼະ ສາວສີກໍເຫັນເນາະ ມາຈອບນີ້ ສາວສີຊິໄດ້ກິນກ່ອນໝູ່ ເພາະວ່າເຫັນຜູ້ດຽວເນາະ ມັນຈະລັກລີ້ຢູ່ທຸກຄົນເອີຍ. ອັນນີ້ໜອງເນາະ ຫຼັງຈາກຝົນຕົກກໍວ່າທຸກຄົນ ໃບຫຍ້າອີ່ຫຍັງກໍຂຽວຂຶ້ນມາເລີຍເນາະທຸກຄົນເນາະ. ໂອ້ ທາງນັ້ນກໍຕົ້ນໝາກມ່ວງເນາະ ປູກລອບໆສວນໄວ້. ໝາກມ່ວງແອັບເປິ້ນເຮົາກໍ ແບບນີ້ກໍຢາກໄດ້ຫຼາຍຕົ້ນຢູ່ທຸກຄົນເອີຍ ແຕ່ນັບແລ້ວກໍປະມານສອງສາມຕົ້ນເນາະ ທີ່ມັນຕິດຢູ່ ແລ້ວກໍຍັງບໍ່ໄດ້ເອົາມາປູກອີກເລີຍທຸກຄົນເອີຍ. ນີ້ ພື້ນທີ່ກໍພໍໄດ້ລ້ຽງຢູ່ທຸກຄົນ ລ້ຽງໄກ່ລ້ຽງກາກະເນາະ ຄືແບບຕາມລຳດັບເນາະທຸກຄົນເນາະ. ຝັ່ງນັ້ນບ້ານ ຕໍ່ລົງມາກະສວນຜັກ ຕໍ່ລົງມາກະອັນບໍລິເວນອັນຄອກໄກ່ ລ້ຽງຄອກໄກ່ເຮົາເນາະ ກະບ່ອນລ້ຽງກະກວ້າງຂວາງດີທຸກຄົນເອີຍ. ແລ້ວກະລົງໄປຫັ້ນກະໜອງເນາະ ໜອງລ້ຽງປູລ້ຽງປາເນາະ. ດຳ ລົງມານຳຫຽງ ເຮີ້ຍ. ເປັນຫວັດເປັນໄອແລ້ວທຸກຄົນ ເບິ່ງນະ. ໂອ້ຍ ອ້າວ ນີ້ທຸກຄົນ ຕຸຍໄປແລ້ວເນາະ ຝົນຕົກນີ້ຕຸຍໄປແລ້ວໜຶ່ງຕົວ. ດຽວຈະໄດ້ໄປຫາຝັງເນາະທຸກຄົນເນາະ. ລ້ຽງເປັດລ້ຽງໄກ່ ຖາມວ່າລອດບໍ່ທຸກຄົນ? ອັນເຮັດອາຊີບ ອັນປູກຜັກເນາະ ອາຊີບປູກຜັກລ້ຽງໄກ່ ມັນກໍບໍ່ເຖິງຂະໜາດລວຍ ເພາະລວຍອີ່ຫຍັງດອກທຸກຄົນ ເພາະວ່າເຮົາກໍບໍ່ໄດ້ເຮັດຫຼາຍແບບກວ້າງຂະໜາດນັ້ນນະເນາະ. ດຳຍາ ອັນເຮົາເຮັດບໍລິເວນແຄ່ນີ້ ແຕ່ວ່າມັນກໍພໍຢູ່ພໍກິນເນາະ. ຄັນວ່າຊິໃຫ້ເກັບເງິນເປັນກ້ອນນະ ມັນກໍບໍ່ໄດ້ດອກທຸກຄົນນະ. ແຕ່ກໍຖາມວ່າ ຫຼາຍຄົນກໍບອກວ່າ ເອົ້າ ອັນສາວສີຄືບໍ່ໄປອັນທຳງານຢູ່ຝັ່ງໄທເນາະ? ກໍສາວສີກໍຢາກໄປຢູ່ເນາະ ຢາກໄປທຳງານ ຢາກໄປໃຊ້ຊີວິດອີ່ຫຍັງມາກມາຍ ແຕ່ວ່າເຮົາກໍມີພາລະໜ້າທີ່ເນາະ ຄືແບບມາເບິ່ງພໍ່ເບິ່ງແມ່ແຫຼະ ເພາະວ່າເພິ່ນບໍ່ມີຄົນຢູ່ນຳແລ້ວ ກໍຄືໂຕສາວສີຢູ່ນຳເນາະ ກໍຄືມັນບໍ່ໄດ້ໄປນະທຸກຄົນ ເພາະວ່າຄັນວ່າສາວສີໄປນີ້ກໍຄືໄປດົນເນາະ. ຮອບທີ່ແລ້ວກະ 5 ປີຍັງບໍ່ໄດ້ກັບບ້ານຢູ່ທຸກຄົນເນາະ ລວມໆແລ້ວກະ 7 ປີເນາະ ທີ່ສາວສີໄປຢູ່ພຸ້ນນະ. 7 ປີ 8 ປີ. ຄັນໄປແລ້ວກໍມັນໄປດົນເນາະທຸກຄົນເນາະ ຄືສາວສີໄປແຫຼະ ຄັນວ່າຕັ້ງໃຈເກັບກໍຄືເກັບເນາະ ເກັບເງິນເກັບຄຳ ຫາກໍຄືຫາເນາະ ບໍ່ແມ່ນວ່າໄປໆມາໆ ໄປໆມາໆ ບໍ່ເນາະ. ໜຶ່ງນີ້ ຄັນໄປໆມາໆນີ້ ຄືແບບຄົນຈະມາແທນງານເຮົາ ແລ້ວກະແບບໜ້າທີ່ຂອງເຮົາມັນກະຫາຄົນອື່ນເຮັດແທນອີກ ມັນກະຫຍຸ້ງຍາກລຳບາກ ອັນໃນໜ້າທີ່ການງານທີ່ເຮົາເຮັດຢູ່ເນາະ. ແລ້ວກະສອງມານີ້ກະໄປໆມາໆ ເຮົາກະໃຊ້ຈ່າຍໃນການເດີນທາງເນາະ. ດຳມາ ຢ່າ ຂ້າໄປເລີຍ ປະດຽວນີ້ ລົງ ປະ ເບິ່ງ ໂອ້ຍ ກິນໄກ່ໄດ້ມື້ນີ້ ມັນຮຽນເນາະ ອັນເນີ້ຍ. ໂອ້ຍ ພາໝາກັບກ່ອນທຸກຄົນເອີຍ ຢ້ານມັນກິນເນາະ. ອ້າວ ນີ້ແຫຼະນີ້ ນີ້ ພວກນີ້ມີແຕ່ສາຍໂກເຊັມເບິດເລີຍນີ້ ພະມ້າໂກເຊັມນະນີ້. ມີແຕ່ໄກ່ຕີເດີທຸກຄົນເດີ ມັນບໍ່ມີເດີ ອັນໄກ່ແຈ້ໄກ່ຫຍັງນະເນາະ ທີ່ລ້ຽງຢູ່ມີແຕ່ສາຍພັນແບບນີ້ນັ້ນ ແບບໄກ່ຕີໄກ່ຊົນນະທຸກຄົນເນາະ. ບັນຍາກາດກະແບບນີ້ທຸກຄົນ. ດຽວສາວສີກະຈະຂໍຕົວລາໄປກ່ອນເດີທຸກຄົນເດີ. ພົບກັນໃໝ່ໃນຄລິບໜ້າເດີ. ຝາກກົດໄລກົດແຊເດີທຸກຄົນເດີ.